ຮັລໂຫຼ ສະຫວັດດີ ສະຫວັດດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຕີ Official. ມື້ນີ້ເນາະ ຢູ່ກັບອາຕີ ຢູ່ທີ່ເຊໂປນເນາະ ຢູ່ທີ່ເຊໂປນ ແຂວງສະຫວັນນະເຂດ. ກະຫຼາຍຄົນກໍອາດຈະສົງໄສວ່າ ຫ່າງຫາຍໄປໃສດົນເຕີບເນາະ ກະອາຕີໄປບວດມາເນາະ ໄປບວດຢູ່ໄທມາປະມານ 6 ເດືອນ ຫາກະສຶກ. ເຫັນວ່າຕັດຜົມໃໝ່ ລອງຊົງ ຊົງລອງຊົງຢູ່ເນາະ. ພໍດີວ່າມີໂອກາດກັບມາຢາມບ້ານ ກໍເລີຍຊິພາມາຊົມບ້ານ. ນີ້ເຫັນບໍ່ ບ້ານ ເຖິງວ່າບ້ານຊິບໍ່ງາມ ແຕ່ກໍພູມໃຈນຳສະເໜີເນາະ ເພາະວ່າເປັນບ້ານກົກ ບ້ານເຄົ້າ ບ້ານເກົ່າ ບ້ານແກ່ ຕັ້ງແຕ່ອາຕີເກີດຈົນເຖິງ 17 ປີເນາະ ບ້ານນີ້ແຫຼະ ຈົນເຖິງ 17 ປີ ແລ້ວກະໄດ້ສຶກສາ ໄດ້ອອກໄປສຶກສາຮຽນຕໍ່ ແຕ່ວ່າມື້ນີ້ມີໂອກາດໄດ້ກັບມາຢາມບ້ານ ກະເລີຍຊິພາມາຊົມບ້ານ ບັນຍາກາດແບບບ້ານນອກບ້ານນາເນາະ ເຊໂປນ ຈະເປັນແນວໃດ ໄປຊົມພ້ອມກັນເລີຍ. ສິ່ງແລກທີ່ມາຮອດບ້ານ ກໍຕ້ອງເຈີກັບອົງຄະລັກ. ຮັລໂຫຼ ບອບບີ້ ອັນນີ້ຊື່ບອບບີ້. ຂີ້ລັກງັດແງະມາກໍຕ້ອງຜ່ານດ່ານຂອງບອບບີ້ກ່ອນ. ນີ້ ບອບບີ້ນີ້ຫຼາຍປີແລ້ວເນາະ ລ້ຽງໄວ້ເຝົ້າບ້ານປະມານ 10 ກວ່າປີລະ. ບອບບີ້ ຮັລໂຫຼ ບອບບີ້ ບອບບີ້ ທັກທາຍ ຮັລໂຫຼ ຮັລໂຫຼ ສະບາຍດີ ສະບາຍດີ ນີ້ ສະບາຍດີ ສະບາຍດີ ບາຍບາຍ ບາຍບາຍ. ຕໍ່ມາກໍຊິຍ່າງເລາະ ອັນນີ້ມໍເຕີໄຊ ອັນນີ້ລົດຈັກ. ລົດຈັກນີ້ໄດ້ປະມານ 10 ກວ່າປີແລ້ວເນາະ ຕັ້ງແຕ່ຕອນຕີຮຽນຢູ່ ມ.4 ນີ້ແຫຼະເນາະ ຕັ້ງແຕ່ສະໄໝມັດທະຍົມ ຍັງຢູ່ປັດຈຸບັນ. ໂອ້ ຖືວ່າທົນທານ ຍີ່ຫໍ້ໂຄລາວເນາະ ທົນທານ. ອັນເນີ້ຍ ອ້າຍເພິ່ນໄດ້ລູກເພິ່ນໄປເຮັດບ່ອນນັ່ງເດັກນ້ອຍໃສ່. ແລະຕໍ່ມາກະຊິມາເຈີອັນ ອີຫຍັງເກາະ ເຂົາເອີ້ນຫຍັງ ສາລາ ສາລາກິນເບຍ ສາລາກິນເບຍ ເອົາໄວ້ຮັບແຂກຮັບຄົນ ແຂກໄປໃຜມາກະຊິມານັ່ງຊຸມນຸມກັນຢູ່ນີ້ເນາະ ເປັນສາລາກິນເບຍ ເຫັນບໍ່ເນີ້ຍ ສາລາກິນເບຍ. ຕໍ່ມາກະຊິມາຍ່າງເລາະລອບໆບ້ານ ຊິບໍ່ພາເຂົ້າເບິ່ງໃນບ້ານດອກເນາະ ມັນຮົກ ຊິພາຍ່າງເລາະເບິ່ງສວນ. ໂອ້ ຮັລໂຫຼ ຮັລໂຫຼ ຜູ້ໃດເນີ້ຍ? ໂອ້ ເປັນເອົາພວກມາ ວ່າ ຮັລໂຫຼ ຮັລໂຫຼ. ແລະຕໍ່ມາກະຊິມາເຫັນເບນີ ເບນີ ສະບາຍດີເບນີ. ສະບາຍດີລູກ ສະບາຍດີ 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 ສະບາຍດີ. ອັນນີ້ຫຼານນ້ອຍເບນີ. ສະບາຍດີລະລູກ. ເບນີຂີ້ໄຫ້. ຂີ່ລົດຖີບບໍ່ລູກ? ຂີ່ເບິ່ງ ຂີ່ຖີບ ຂີ່ຖີບເບິ່ງດູ ຖີບເບິ່ງດູ ຖີບເບິ່ງດູ ຂີ່ຖີບເບິ່ງດູ. ໂອ້ຍ ຢ້ານຊ້ຳ ເບນີຂີ້ໄຫ້. ນີ້ເປັນອ້າຍເນາະ ອ້າຍຄຸນມີ. ຮັລໂຫຼ. ສະບາຍດີ. ອັນນີ້ລູກເພິ່ນ ນີ້ລູກເພິ່ນ. ໂອ້ຍ ລູກຂີ້ໄຫ້. ຂີ້ໄຫ້ ຢ້ານ ອ້າວ ໄດ້ລູກ ຢ້ານກ້ອງ ຢ້ານກ້ອງ. ຮັລໂຫຼ. ແນມເບິ່ງດີກວ່າລູກເອີຍ. ຮັລໂຫຼ ຮັລໂຫຼ. ນີ້ເນາະ ເປັດໄກ່ຫຼາຍໆ ຜູ້ໃດມາຢາມບ້ານກະຊິມີເປັດມີໄກ່ໄວ້ຕ້ອນຮັບ ແລ້ວກະຈະມີສວນຜັກ ເຫັນບໍ່ນີ້ ສວນຜັກນີ້ເປັນວິຖີຊີວິດແບບພໍພຽງ ປູກໄວ້ກິນແດ່ ໄວ້ຂາຍພ້ອມ. ອັນນີ້ຈະເປັນສວນຜັກຫອມ ຜັກຫອມກະມີຜັກບົ່ວ ເປັນຊີວິດແບບພໍພຽງເນາະ ປູກໄວ້ກິນ ເຫຼືອນັ້ນກໍໄປຂາຍ. ນີ້ຄອກໄກ່ນີ້ ເຫັນບໍ່ ໄກ່ ເບິ່ງໄກ່ມີບໍ່? ໂອ້ ມີໄກ່ຜູ້ກັບໄກ່ແມ່ສອງໂຕ ນີ້ອີກໂຕໜຶ່ງ. ຮັບຮອງວ່າຜູ້ໃດມາຢາມບ້ານນີ້ ບໍ່ຂາດເນາະ ອາຫານການກິນ. ບັດນີ້ເຮົາກໍຊິພາທຸກຄົນໄປເບິ່ງສວນ ຈະມີສວນອີກທີ່ວ່າມີໜອງປາ ຊິໄປຍ່າງເລາະ. ເບນີເອີຍ ໄປສວນບໍ່ເບນີ? ບອບ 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 ຊິເອີ້ນໝາບອບໄປນຳ. ນີ້ທາງລົງສວນ ໃກ້ໆກັນເນາະ ມັນຊິໄປຍ່າງເລາະສວນ. ມັນຊິໄປເລາະເບິ່ງວ່າມີປາ ມີປາໜ້ອຍຫຼາຍສ່ຳໃດ ເພາະວ່າ ເດກໍບໍ່ໄດ້ມາດົນເຕີບແລ້ວ ແຕ່ວ່າຊ່ວງພາຍຸເຂົ້ານັ້ນ ແມ່ບອກວ່ານ້ຳຖ້ວມເນາະ ບໍ່ຮູ້ວ່າປາມັນຊິຍັງຫຼືບໍ່. ເນີ້ຍ ຮອດສວນແລ້ວ ລົງມາແປັບດຽວກໍຮອດສວນ. ນີ້ກໍໄມ້ໄຜ່ ໄມ້ສັງໄຟ ໄມ້ສັງໄຟນີ້ ຕັ້ງແຕ່ເກີດຍັງຢູ່ ຕັ້ງແຕ່ຕີເກີດ ກໍຖືວ່າຂາຍໄດ້ເງິນຫຼາຍພໍສົມຄວນ. ຕອນຮຽນມັດທະຍົມ ຕັດໄປຂາຍລຳ 5000 ເນາະ ໄມ້ສັງໄຟ ແຕ່ວ່າຕອນນີ້ກໍຍັງຢູ່. ເຫັນບໍ່ ຮອດແລ້ວໜອງປາ ຊວບ. ບາດນີ້ເຮົາກໍຊິພາມາເລາະຊົມໜອງປາ. ໜອງປາໃກ້ໆບ້ານເນາະ ເນີ້ຍ ຫຼຽວຂຶ້ນໄປກໍເຫັນບ້ານຢູ່ທາງເທິງນັ້ນ. ອັນນີ້ຈະເປັນສວນໜອງປາ ເຫັນບໍ່ເນີ້ຍ? ແຕ່ບໍ່ຮູ້ວ່າມີປາຫຼືບໍ່ ເພາະວ່ານ້ຳຖ້ວມ ສົງໄສປາໄປໝົດແລ້ວບໍ່ຈັກເນາະ. ກໍຈະມີສາລາ ສາລາໄວ້ນັ່ງຫຼິ້ນຊິວໆ ກິນເບຍກໍໄດ້ ເຫັນບໍ່ທຸກຄົນ? ເປັນບັນຍາກາດທີ່ແບບ ບໍລິສຸດ ແລ້ວກະມີຝຸ່ນນິດໆເນາະ ເພາະວ່າຖະໜົນຫົນທາງບໍ່ແມ່ນທາງປູຢາງ ເປັນທາງຂີ້ຝຸ່ນ ທາງດິນແດງ. ດຽວຊິພາມາຍ່າງເລາະ ມີຕົ້ນໝາກລະມຸດອີກເດ້ ສາລາ. ໂອ້ ບໍ່ມີຫົວອາຫານເນາະ ຊິໄດ້ເກືອປາ. ບັນຍາກາດດີຫຼາຍທຸກຄົນ ແຕ່ວ່າຖ້າຈະດີກວ່ານີ້ ຄັນທາງປູຢາງ ບັນຍາກາດຍິ່ງຈະດີກວ່ານີ້ ເພາະວ່າເປັນຍາມແລ້ງຈັ່ງຊີ້ນະ ຝຸ່ນມັນຈະໄງ່ແບບໄງ່ເຕັມເລີຍແຫຼະ ຖ້າລົດມາລົດທ່ຽວຫຼາຍໆນະ. ແຕ່ວ່າເສັ້ນນີ້ລົດກໍບໍ່ຄ່ອຍທ່ຽວຫຼາຍປານໃດ. ຊີ້ລະ ບັດຊີວິດບ້ານນອກ ງຽບດີ ເພາະວ່າຕີກໍມັກມາຢູ່ ເພາະວ່າມາແລ້ວມັນຈະງຽບ ມັນຈະບໍ່ວຸ່ນວາຍຄືໃນເມືອງ. ລົດກໍບໍ່ຕິດເນາະ ບ້ານນອກ. ເວລາວ່າງໆເນາະ ເວລາຕີກັບມາບ້ານ ອາຕີຈະມັກມານັ່ງຢູ່ນີ້ ເພາະວ່າອາກາດມັນເຢັນດີ ແລ້ວກໍມີປາໃຫ້ໄດ້ເບິ່ງໄດ້ຊົມ. ແຕ່ວ່າຕອນນີ້ປາບໍ່ມີລະ ນ້ຳຖ້ວມໄປໝົດແລ້ວ. ແຕ່ວ່າຢູ່ນີ້ອາກາດເຢັນດີ ແບບວ່າເປັນຊິວໆ ຊົນນະບົດເນາະ ເປັນພູດອຍ ເປັນເມືອງເຊໂປນກໍເປັນເມືອງພູດອຍເນາະ ຊົນນະບົດແບບຊິວໆ ເປັນບ້ານນອກບ້ານນາ ລົດລາງກໍບໍ່ຄ່ອຍ ບັນຍາກາດແບບລອບໆ ທີ່ວ່າແມ່ເພິ່ນໄດ້ປູກໄວ້ເນາະ ມີກ້ວຍ ເຫັນບໍ່ ຕົ້ນກ້ວຍ ແລ້ວກະຕົ້ນໝາກຕ້ອງ ພາສາໄທເຂົາເອີ້ນອີ່ຫຍັງເກາະ ກະທ້ອນ ຕົ້ນກະທ້ອນ. ອັນນີ້ກໍຫຼາຍປີພໍສົມຄວນລະ ເພາະວ່າຕັ້ງແຕ່ຕີເກີດມາກໍມີຕົ້ນນີ້ແລ້ວ. ແລ້ວກໍຊິມີຕົ້ນໝາກພ້າວອີກ ວ່າເຫັນຕົ້ນໝາກພ້າວ ຖືວ່າເກືອບຄົບເນາະ ຢູ່ໃນບ້ານທີ່ປູກໄວ້ເກືອບຄົບ ບໍ່ວ່າຈະເປັນຜັກ ຫຼືວ່າອີ່ຫຍັງຕ່າງໆ ທີ່ວ່າມັນສາມາດປູກໄດ້ ກໍປູກໄວ້ກິນ ເຫຼືອຈາກກິນກໍໄວ້ຂາຍ ເປັນວິຖີຊີວິດແບບບ້ານໆເນາະ. ບາດນີ້ກໍຊິມາເລົ່າຄວາມປະທັບໃຈເນາະ ທີ່ວ່າຕອນໄປຢູ່ເມືອງໄທປະມານ 5-6 ເດືອນ ວ່າປະທັບໃຈອີ່ຫຍັງແດ່. ແຕ່ວ່າຫຼັກໆ ທີ່ວ່າສິ່ງແລກໆເລີຍເນາະ ທີ່ວ່າອາຈີປະທັບໃຈກໍຄືແບບຖະໜົນຫົນທາງຂອງບ້ານເຂົາເຈົ້ານະ ມັນຄືແບບວ່າມັນທຸກຈອກທຸກແຈທຸກຊອກທຸກຊອຍ ປູຢາງ ຫຼືວ່າຄອນກຣີດເບິດເລີຍ ບໍ່ວ່າຈະເປັນທາງໄປໄຮ່ໄປນາກໍແບບສະດວກສະບາຍ. ຖ້າເປັນທາງຫຼັກກໍຈະເປັນສີ່ເລນ ຈະເປັນທາງໃຫຍ່ໄປເລີຍເນາະ. ຖ້າວ່າເປັນທາງເຂົ້າໝູ່ບ້ານ ຫຼືວ່າທາງເຂົ້າຊອຍກໍຈະເປັນປູຢາງ ຫຼືວ່າຄອນກຣີດ ແບບມັນສະດວກສະບາຍໃຫ້ແກ່ແບບວ່າ ເພາະວ່າຢູ່ໄທເນາະ ຢູ່ໄທສ່ວນຫຼາຍເຂົາເຈົ້າກັບ ອາຕີໄປຢູ່ມຸກດາຫານເນາະ ສ່ວນຫຼາຍປະຊາຊົນແຖວນັ້ນເຂົາເຈົ້າຈະເຮັດອາຊີບເຮັດນາ ແລ້ວກະປູກອ້ອຍ ປູກມັນຕົ້ນ. ແຕ່ວ່າທາງໄປສວນອ້ອຍ ສວນມັນຕົ້ນຂອງເຂົາເຈົ້າ ມັນເປັນທາງປູຢາງ ມັນແບບ ເຂົາເອີ້ນວ່າຫຍັງ ມັນອຳນວຍຄວາມສະດວກໃຫ້ແກ່ປະຊາຊົນຢູ່ເຂດນັ້ນໃນການລຳລຽງ ຫຼືວ່າຂົນສົ່ງສິນຄ້າກໍສະດວກສະບາຍ. ອັນນີ້ຄືແບບປະທັບໃຈແຮງ ຖ້າວ່າຢູ່ບ້ານເຮົາແບບມີທາງປູຢາງຄືເຂົາເຈົ້າກະຄົງຈະດີເນາະ ແຕ່ກະຄົງຈະອີກດົນເຕີບລະ ເພາະວ່າປະເທດເຮົາຫາກະປົດປ່ອຍ ກະຕ້ອງທຳໃຈ. ບາດນີ້ເຮົາກໍຊິພາໄປເລາະເບິ່ງສວນດ້ານນັ້ນເນາະ ວ່າອີ່ແມ່ເພິ່ນປູກອີ່ຫຍັງໄວ້ ເພາະວ່ານານໆຊິມາທີ ກໍຊິໄດ້ມາເລາະເບິ່ງເຕັມທີ່ເລີຍ. ດຽວເອົາເກີບກ່ອນ ດຽວຊິພາໄປເລາະ ຊິພາໄປທົວສວນມື້ນີ້. ເອົາ ໂອ້ ມາຍກອດ ທາງ ພີ່ນ້ອງ ທາງບ້ານຂ້ອຍເປັນທາງຂີ້ຝຸ່ນ. ທາງເທິງກໍຈະເປັນຄິວລົດເນາະ ທາງເທິງເປັນຄິວລົດ. ອັນນີ້ຊິມາຍ່າງເລາະ ຊິພາມາຊົມສວນ ສວນທີສອງເນາະ. ໄອ້ທາງເທິງນີ້ມັນເປັນສວນແລກທີ່ວ່າເພິ່ນປູກຜັກປູກຫຍ້າໄວ້. ອັນນີ້ເປັນສວນທີສອງ. ໂອ້ ມີອີ່ຫຍັງອັນນີ້ ກະເພົາ ໃບກະເພົາ. ຊິມາຍ່າງເລາະ ຍ່ອງເລາະເບິ່ງສວນ. ໂອ້ໂຫ ອຸດົມສົມບູນແທ້ໆ. ສວນນີ້ກໍມີຜັກຄືເກົ່າເນາະ ເພິ່ນປູກຜັກໄວ້ ແລ້ວກໍມີຫວາຍ ມີຫວາຍເອົາໄວ້ກິນ. ບາດນີ້ເຮົາກໍຈະພາໄປເບິ່ງອັນຊັ້ນສອງຂອງບ້ານ ທີ່ວ່າຕໍ່ເຕີມອອກມາ ເປັນບັນຍາກາດທີ່ວ່າດີຫຼາຍບໍ ໃຫ້ທຸກຄົນໄດ້ໄປເບິ່ງນຳກັນ. ຊະແດມ ນີ້ເຮົາກໍມາຮອດຊັ້ນສອງຂອງບ້ານແລ້ວເນາະ. ອັນນີ້ກໍຈະໝູນໃຫ້ເບິ່ງ 360 ອົງສາເລີຍ. ອາດຈະຮົກແດ່ຈັກໜ້ອຍ ເພາະວ່າອັນນີ້ກໍເປັນບ້ານທີ່ອັນຕໍ່ເຕີມອອກມາຈາກອັນຫຼັງເດີມເນາະ. ຫຼັງນີ້ຈະເປັນບ້ານກົກ ບ້ານເກົ່າ ບ້ານເກົ່າບ້ານແກ່ ຕັ້ງແຕ່ພໍ່ແຕ່ແມ່ເພິ່ນເຮັດເພິ່ນສ້າງມາ. ຄັນເວົ້າແລ້ວກໍຍາວເນາະ. ອັນນີ້ລະ ບ້ານນີ້ຕັ້ງແຕ່ອາຕີເກີດ ອັນເກີດມານີ້ບໍ່ແມ່ນ ບໍ່ໄດ້ຢູ່ບ້ານຫຼັງນີ້ເລີຍເນາະ. ແຕ່ກີ້ຈະມີອີກບ້ານຫຼັງໜຶ່ງຢູ່ທາງໜ້າ ທຸກຄົນເຫັນບໍ່? ເຫັນບ່ອນມືຊີ້ບໍ່? ທາງໜ້າຈະເປັນບ້ານຫຼັງນ້ອຍໆ ຕັ້ງແຕ່ອາຕີເກີດມາ ແບບຊີວິດແຕ່ກີ້ເນາະ ຜ່ານຜ່າຄວາມທຸກຍາກລຳບາກມາ ຈະເປັນບ້ານຫຼັງນ້ອຍໆ ແລ້ວກະມີເອື້ອຍອ້າຍນ້ອງຢູ່ນຳກັນປະມານຫ້າຫົກຄົນ ມີພໍ່ມີແມ່ ແລ້ວກະມີອັນຊານ. ແຕ່ກີ້ອັນຈະບໍ່ມີຫ້ອງນ້ຳເນາະ ຫ້ອງນ້ຳຈະເປັນແບບວິດຖ່າຍ ຈະໃຊ້ໄມ້ແກງຂີ້. ທຸກຄົນເກີດທັນຫຼືບໍ່? ໄມ້ແກງຂີ້ຫັ້ນນະ. ແຕ່ກີ້ຈະເປັນວິດແບບປ່ອຍແລ້ວກະປ່ອຍຊຶມເລີຍ ແຕ່ວ່າດຽວນີ້ກະຮູ້ສຶກວ່າຈະພັດທະນາຂຶ້ນຫຼາຍເຕີບເນາະ ກະຈະເປັນຫ້ອງນ້ຳ. ນີ້ແຫຼະເນາະ ອັນນີ້ຈະເປັນບ້ານກົກບ້ານເຄົ້າເລີຍ ບໍ່ແມ່ນບ້ານອາຕີເນາະ ເປັນບ້ານພໍ່ກັບແມ່ເພິ່ນສ້າງ. ແຕ່ອາຕີບໍ່ທັນມີບ້ານເທື່ອ ບໍ່ທັນ ຈັ່ງຊີ້ເນາະ ບັນຍາກາດແບບບ້ານໆ ມີໝາກມ່ວງພ້ອມ ເຫັນບໍ່ທຸກຄົນ ໝາກມ່ວງ. ເວລາຫິວສົ້ມ ກຳລັງເປັນດອກ ຫິວສົ້ມກະແມ່ນໝາກມ່ວງກິນ ຕ່ອຍໝາກມ່ວງກິນເນາະ ອຸດົມສົມບູນ. ມີໄອ້ໝາກກະທັນ ແລ້ວກະມີໝາກລະມຸດ ມີໝາກລຳໄຍ ມີໝາກເຟືອງ ໝາກມີ້ ຖືວ່າຄົບ ເກືອບວ່າຄົບໄດ້ລະ. ແລ້ວກະມີກ້ວຍ ກ້ວຍກະມີກ້ວຍຢູ່ສວນເນາະ. ຊີວິດແບບພໍພຽງ ຊີວິດບ້ານນອກເນາະ. ຖາມວ່າທຸກຄົນທີ່ວ່າໄປເຮັດວຽກຢູ່ອັນໃນເມືອງໃນນາ ຖ້າວ່າຮູ້ສຶກວ່າເມື່ອຍແລ້ວກະທໍ້ ຢາກໃຫ້ທຸກຄົນລອງກັບມາບ້ານເກີດເມືອງນອນເຈົ້າຂອງເນາະ ມາຫາພໍ່ຫາແມ່ ມາຫາຍາດຕິພີ່ນ້ອງ ແລະທ່ານຈະຮູ້ສຶກວ່າແບບມີຄວາມສຸກ ຄວາມສຸກເກີດຂຶ້ນຈາກຄອບຄົວເນາະ. ເຖິງວ່າເຮົາຊິບໍ່ມີເງິນມີຄຳມີທອງ ແຕ່ວ່າເຮົາມາໄດ້ຢູ່ກັບຄອບຄົວ ເຮັດໃຫ້ເຮົາແບບຮູ້ສຶກອັນສຸກກາຍສະບາຍໃຈເນາະ. ເໝືອນກັບອາຕີຄືກັນ ເວລາເມື່ອຍໆ ຫຼືວ່າທໍ້ໆຈາກວຽກຈາກງານໃນເມືອງ ກະມັກຈະກັບມາບ້ານ ມາຫາພໍ່ຫາແມ່. ແຕ່ວ່າຕອນນີ້ພໍ່ກະບໍ່ຢູ່ແລ້ວ ກະມີແຕ່ແມ່ທີ່ວ່າໃຫ້ເຮົາເປັນທີ່ເພິ່ງຂອງເຮົາ ໃຫ້ເຮົາອັນໄດ້ຄອຍດູແລເພິ່ນເນາະ. ສະນັ້ນກະຝາກໄວ້ສຳລັບຜູ້ໃດທີ່ວ່າຍັງມີພໍ່ມີແມ່ຢູ່ ກະຢ່າລືມເບິ່ງແຍງພໍ່ແມ່ໃຫ້ດີໆເນາະ ກ່ອນທີ່ຈະບໍ່ມີໂອກາດ. ຜູ້ໃດມັກຄລິບນີ້ກໍຢ່າລືມກົດໄລກົດແຊໃຫ້ກັບອາຕີແດ່ເດີເນາະ ກັບບັນຍາກາດແບບບ້ານໆ. ຢ່າລືມຕິດຕາມຄລິບຕໍ່ໄປເນາະ ວ່າອາຕີຈະເຮັດຄລິບກ່ຽວກັບຫຍັງ ເພາະວ່າບອກໄວ້ເລີຍວ່າອາຕີກະເຮັດຄລິບກະບໍ່ທັນເກັ່ງ ຖ່າຍກະບໍ່ທັນເກັ່ງ ຕັດຕໍ່ກະບໍ່ທັນເກັ່ງເນາະ. ກະຝາກທຸກຄົນຕຳໜິຕິຊົມ ຫຼືວ່າຄອມເມັນໄດ້ເນາະ ຍິນດີນ້ອມຮັບທຸກຄຳຕິຊົມ ເພື່ອວ່າໄປປັບປຸງແກ້ໄຂໃຫ້ຄລິບຕໍ່ໆໄປດີຂຶ້ນເນາະ. ສຳລັບມື້ນີ້ກໍໄປກ່ອນ ພົບກັນໃໝ່ໃນຄລິບໜ້າ. ບາຍບາຍ ບາຍບາຍ ສະບາຍ.